ພໍທັນຢູ່ເນາະ. ໂດຍ ໄດ້ແລ້ວເດີ ຂອບໃຈເດີ. ໂອ້ ຜັກນີ້ມັນກໍຂຽວງາມຢູ່ເດ້ ຄັນວ່າເຮັດໄດ້ຫຼາຍໆນີ້ຄືຊິເອົາໄປຂາຍໄດ້ເງິນຫຼາຍ. ໂອ້ ເສຍດາຍບໍ່ມີເງິນເພິ່ນ ຄັນວ່າມີນີ້ຊິເຮັດສວນໃຫ້ກວ້າງໆ ປູກຜັກໃຫ້ຫຼາຍໆ ແລ້ວຊິເອົາໄປຂາຍນີ້. ໂອ້ ເສຍດາຍ ບໍ່ຮູ້ຊິເຮັດຈັ່ງໃດ ຫາເງິນຢູ່ໃສເນາະ ມາເຮັດນີ້. ຊີວິດນີ້ມັນຄືມາທຸກຍາກແທ້. ໂອ້ ຄ່ຳແລ້ວ ນີ້ກ່ອນ. ມັນມີຜັກກາດຂົມ ຜັກກາດອັນ ໄດ້ບໍ່? ຜັກກາດອັນ ສ່ຽວໄປໃສມາ ຄືວ່າມາດຶກແທ້? ໄປສວນຫາກໍມາ. ເອົາ ຄືມານັ່ງນີ້ຄົນດຽວ? ໂອ້ ຂ້ອຍອຸ່ນໃຈຫຼາຍ ສວນຂ້ອຍກໍນ້ອຍ ຢາກຂະຫຍາຍສວນນີ້ນະ ຈັກຊິເຮັດຈັ່ງໃດ ບໍ່ຮູ້ເລີຍ. ອໍ ເລື່ອງນັ້ນເຫລອ? ເຈົ້າບໍ່ຕ້ອງອຸ່ນໃຈເລີຍ. ອ້າວ ແລ້ວເຈົ້າເຮັດຈັ່ງໃດຊັ້ນນະ? ກ່ອນທີ່ແບບຫ້ອງແຖວນີ້ເຈົ້າຊິເປັນຈັ່ງຊີ້ ເຈົ້າເອົາເງິນມາແຕ່ໃສ? ຕ້ອງມີເງິນເຂົ້າມາແລ້ວຈັ່ງໃດ? ອໍ ແມ່ນຫວາ ແລ້ວເຈົ້າເຮັດຈັ່ງໃດຊັ້ນນະ? ແບບນັ້ນຫວາ? ຂ້ອຍຊິບອກວິທີໃຫ້ເຈົ້າເດີ. ສະບາຍດີ ມີຫຍັງໃຫ້ຊ່ວຍບໍ່? ໂດຍ ຂ້ອຍຢາກມາກູ້ເງິນ. ໂດຍທະນາຄານຂອງເຮົາໄດ້ມີການກູ້ເງິນແບບໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ. ທ່ານຕ້ອງການກູ້ຢືມແບບໃດ? ແບບໄລຍະກາງ. ໂດຍ ໂດຍ ເຊີນປະກອບເອກະສານໃຫ້ເດີ. ໂດຍ ໂດຍ ເຊັນນີ້ແດ່. ໂດຍ ໄດ້ແລ້ວເດີ. ໂດຍ ຂອບໃຈ. ອໍ ເຈົ້າໄປກູ້ທະນາຄານມາຫວາ? ໂດຍ ແມ່ນແລ້ວ. ໂອ້ ໂອເຄ ໂອເຄ ຂອບໃຈເດີຊັ້ນ ແລ້ວຂ້ອຍຊິໄປ ຂ້ອຍຊິລອງໄປເບິ່ງວ່າເປັນຈັ່ງໃດ. ໂດຍ ຂອບໃຈເດີ. ໂດຍ ບໍ່ເປັນຫຍັງ. ຄ່ຳແລ້ວ ຂ້ອຍເມືອກ່ອນເດີ. ໂດຍ ໂຊກດີເດີ. ໂດຍ ເມືອກ່ອນ ເມືອກ່ອນ.